ນີ້ໄດ້ຂໍ້ມູນແລ້ວບໍ່? ເຈີແລ້ວ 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 ແລ້ວເຫັນແລ້ວ ກໍຫຍັງວະ ລາວຊິກັບມາເອົາເຈົ້າໄດ້ບາດນີ້. ດຽວ ແຕ່ວ່າອີ່ພໍ່ຫັ້ນບໍ່ເຕັມບາດນີ້ນະ ເຈົ້າວ່າເຈົ້າໄປຖິ້ມລາວ ແລ້ວລາວເປັນບວດຕິບໍ່ຫັ້ນ? ເປັນຄວາມຜິດຂອງໃຜເດ້ບາດນີ້ເນາະ? ບໍ່ແມ່ນຄວາມຜິດ ເພື່ອລາວຈຳເມຍໄດ້ນັ້ນນະ ລາວກັນນີ້ຜູ້ໃຫຍ່ບ້ານ ລາວກໍວ່າດຽວຊິປະສານໃຫ້ ຕອນແລງຖ້າພໍ່ໃຫຍ່ຈ້ອຍມາສາກ່ອນເດີ ຈັ່ງຊິໄດ້ເຟສໄດ້ເຟີດ. ລາວຢູ່ບ້ານທົ່ງຈະເລີນ ລາວຢູ່ບ້ານທົ່ງຈະເລີນ ມັນແຍກອອກຈາກບ້ານນາລຽງ. ອໍ ເປັນຈັ່ງໃດບາດນີ້ ກໍໄດ້ຂ່າວ ໄດ້ຂ່າວທາງພໍ່ເພິ່ນເປັນທີ່ຮຽບຮ້ອຍເນາະ. ໂດຍ ກະຄືທາງແມ່ລາວກໍໃຫ້ຂໍ້ມູນບໍ່ຄົບນັ້ນແຫຼະ. ຖ້າວ່າຂໍ້ມູນຄົບມັນກະຊິເຈີໄວເນາະ. ໂດຍ ແຕ່ວ່າອັນນີ້ກໍແບບວ່າຂໍ້ມູນຄ່າວໆແຫຼະ ມັນກໍເປັນອີກໝູ່ບ້ານໜຶ່ງ ກໍຍັງດີທີ່ທາງອ້າຍລາວຕາມໃຫ້. ຂອບໃຈເພິ່ນຫຼາຍໆ. ໂດຍ ໂດຍ ເປັນຈັ່ງໃດຫຼັງຈາກທີ່ໄດ້ຂ່າວຄາວວ່າພໍ່ຍັງມີຊີວິດຢູ່ ບັດນີ້ດີໃຈບໍ່? ດີໃຈຢູ່ ແຕ່ວ່າກໍເສຍໃຈໜ້ອຍໜຶ່ງແຫຼະ ແຕ່ວ່າລາວກໍຊ່າງເຖາະ. ເປັນຈັ່ງໃດບາດນີ້ ກໍໄດ້ຂ່າວ ໄດ້ຂ່າວທາງພໍ່ເພິ່ນເປັນທີ່ຮຽບຮ້ອຍເນາະ. ໂດຍ ກະຄືທາງແມ່ລາວກໍໃຫ້ຂໍ້ມູນບໍ່ຄົບນັ້ນແຫຼະ. ຖ້າວ່າຂໍ້ມູນຄົບມັນກະຊິເຈີໄວເນາະ. ໂດຍ ແຕ່ວ່າອັນນີ້ກໍແບບວ່າຂໍ້ມູນຄ່າວໆແຫຼະ ມັນກໍເປັນອີກໝູ່ບ້ານໜຶ່ງ ກໍຍັງດີທີ່ທາງອ້າຍລາວຕາມໃຫ້. ຂອບໃຈເພິ່ນຫຼາຍໆ. ໂດຍ ໂດຍ ເປັນຈັ່ງໃດຫຼັງຈາກທີ່ໄດ້ຂ່າວຄາວວ່າພໍ່ຍັງມີຊີວິດຢູ່ ບັດນີ້ດີໃຈບໍ່? ດີໃຈຢູ່ ແຕ່ວ່າກໍເສຍໃຈໜ້ອຍໜຶ່ງແຫຼະ ແຕ່ວ່າລາວກໍຊ່າງເຖາະ. ກໍເສຍໃຈເລື່ອງທີ່ລາວແບບວ່າເປັນຄົນບໍ່ເຕັມຮ້ອຍເນາະ. ຈັກວ່າລາວອົກຫັກຈາກແມ່ເຈົ້າບໍ່ຈັກ. ຢ້ານ ຄິດວ່າລາວອົກຫັກແຫຼະ ບາງທີເນາະ ຄົນເຮົາເສຍໃຈເດ້. ຊິລອງຖາມຕາເບິ່ງມື້ແລງວ່າລາວເປັນຫຍັງ ເຈົ້າເປັນຈັ່ງຊີ້ນະ. ແມ່ນໆ ເຮົາກໍຊິໄດ້ຮູ້ເຫດຜົນກະຕອນແລງນີ້ແຫຼະ. ແມ່ປະລາວໄປແລ້ວລາວກໍບວດເລີຍ ບອກແລ້ວລາວບວດຫຼາຍ ແລ້ວລາວເປັນບ້າເປັນບ່ວງໄປຊີ້ນະ. ແມ່ນໆ ບາງທີຫຼັງຈາກທີ່ເລີກລາກັບແມ່ເຈົ້າແລ້ວ ລາວໄປບວດເລີຍກໍມີເນາະ. ແມ່ນ ຖາມຕາເບິ່ງມື້ແລງວ່າເປັນຈັ່ງໃດ. ອັນນີ້ຄິດໃນສ່ວນມຸມມອງຂອງເຮົາ ກໍບໍ່ຮູ້ວ່າມັນຊິເປັນແບບນັ້ນບໍ່ຫັ້ນນະ. ໂດຍ ແມ່ນ ບາງເທື່ອໄປຕິດຢອກຕິດຢາບໍ ລາວເປັນບ້າເປັນບ່ວງໄປ ກໍຊິເປັນ. ແມ່ນໆ ໂຕນີ້ເຮົາກໍຍັງບໍ່ແນ່ໃຈຢູ່ນະ. ໂດຍ ແມ່ນແຫຼະ. ພໍ່ອະດີດສາມີເຈົ້າແລ້ວແມ່ບາດນີ້ ແຕ່ວ່າລາວ ແຕ່ວ່າລາວອຸກອັກໄດ໋. ຈັກແຫຼະເນາະ ຖ້າເບິ່ງຄວາມຈິງຫັ້ນແຫຼະ ກໍແມ່ກໍບໍ່ຮູ້ວ່າມັນຊິເປັນ ຢ້ານວ່າເນາະ ລາວອຸກອັກຈາກເຈົ້າແຫຼະ ລາວກໍເລີຍສະຕິບໍ່ຄ່ອຍດີປານໃດຫັ້ນນະ. ບາງເທື່ອເພິ່ນມີຜູ້ອື່ນກ່ອນແມ່ນີ້ເດຊະນາ. ບາງທີລາວເລີກລາໄປ ລາວອາດຈະຍັງບໍ່ໄດ້ສ້າງຄອບຄົວໃໝ່ກໍມີຫັ້ນນະ. ແມ່ນ ເພາະວ່າເຮົາກໍຍັງ ຖ້າຖາມພໍ່ໃຫຍ່ ຖ້າຖາມພໍ່ໃຫຍ່ລອງ ຖ້າຖາມຕາເບິ່ງມື້ແລງເບິ່ງ. ແມ່ນ ແມ່ກໍເຈົ້າຈື່ບໍ່ ຄັນແມ່ນຕາເຫັນເຈົ້າແລ້ວ ລາວຊິຈື່ເຈົ້າໄດ້ບໍ່ ເຈົ້າວ່າ? ຈັກລະເນາະ ດົນປີລະ ຕະກີ້ກໍບໍ່ໄດ້ເປັນຊີ້ເນາະ. ຊິເຖົ້າແທ້ໂຕ. ແຕ່ກໍດີໃຈເນາະ ທີ່ໄດ້ເຈີເພິ່ນຫັ້ນນະ ເຖິງເພິ່ນຊິເປັນຈັ່ງໃດກໍຕາມຫັ້ນນະ. ໂດຍ ໂດຍ ຢ່າງໜ້ອຍເຮົາກໍຮູ້ຈັກຕົ້ນກຳເນີດເຮົາວ່າ ໜ້າຕາເພິ່ນເປັນແບບໃດແບບໃດຫັ້ນນະ ມັນກໍຖືວ່າໂອເຄແລ້ວຫັ້ນນະ. ລາວຈ້າງລາວໄດ້ອະນຸຮອບ ຂໍພຽງແຕ່ໄດ້ເຫັນລາວ ກໍຊິ ລາວຊິເປັນບ້າ ລາວບໍ່ໄດ້ເປັນບ້າກໍຊ່າງ ລາວວ່າລາວກໍຍັງເປັນພໍ່ເຮົາຫັ້ນນະ. ແມ່ນໆ ຄັນບໍ່ມີເພິ່ນກໍເຮົາກໍບໍ່ໄດ້ເກີດມາຫັ້ນນະ. ແມ່ນໆ ເພາະວ່າເຮົາກໍບໍ່ຮູ້ວ່າເຫດຜົນເປັນຈັ່ງໃດ ລາວຈຶ່ງກາຍມາເປັນຄົນແບບນີ້ ກໍບໍ່ຮູ້ວ່າ ຫຼັງຈາກທີ່ໄດ້ແຍກທາງກັບແມ່ລາວແຫຼະ ລາວໄປບວດເລີຍບໍ່ ເຮົາກໍຍັງບໍ່ຮູ້ໂຕນີ້ຫັ້ນນະ. ບາງທີອົກຫັກຈາກແມ່ ດຽວນີ້ໄປບວດ ລາວຄິດບໍ່ອອກບໍ່ເຂົ້າກໍມີ. ດີໃຈແລ້ວບາດນີ້ເນາະ ກໍບໍ່ໄດ້ຄິດວ່າຊິໄດ້ພໍ້ເພິ່ນເດ້. ດີໃຈ ເພາະວ່າບ້ານກໍຄົນລະບ້ານ. ແມ່ກໍໄປເທື່ອດຽວເນາະ ເພິ່ນກໍວ່ານາລ້ຽງ ນາລ້ຽງ ແມ່ກໍຈື່ແຕ່ເທົ່ານັ້ນລະ ແລ້ວກໍແມ່ກໍບໍ່ຮູ້ເລີຍ. ແຕ່ວ່າໄປເທື່ອດຽວ ມັນເປັນບ້ານຕົງກັນຂ້າມເນາະ ບ້ານມັນມີໄປຄົນລະແຍກຫັ້ນແຫຼະ ຄືທາງອ້າຍລາວເວົ້າຫັ້ນແຫຼະ. ໂອ້ ສະແດງວ່າເພິ່ນກໍນຳໃຫ້ເກັ່ງຢູ່. ແມ່ນໆໆ ຖ້າວ່າຂໍ້ມູນຊັດເຈນກວ່ານີ້ ມັນແຮ່ງຊິເຫັນໄວຫັ້ນແຫຼະ ຖ້າວ່າ ອັນນີ້ບອກຊື່ບ້ານກໍບອກບໍ່ຖືກຊ້ຳ. ແມ່ກໍຈື່ແຕ່ເທົ່ານັ້ນລະເນາະ ວ່ານາລຽງເທົ່ານັ້ນລະ. ນາມສະກຸນ ແຕ່ວ່າ ເອົາໄປເທື່ອດຽວ ເຮົາກໍບໍ່ຮູ້ເນາະວ່າແນວໃດແນວໃດ ກໍເຫັນແຕ່ເພິ່ນເວົ້າ. ກໍພຸ້ນແຫຼະ ມີແຕ່ວ່າມື້ແລງກໍລໍຄຸຍກັບເພິ່ນຫັ້ນນະ ວ່າເພິ່ນຊິຄຸຍກັບເຮົາຮູ້ເລື່ອງບໍ່ນະ. ໂດຍ ໂດຍ. ແລ້ວເປັນຈັ່ງໃດທາງລູກສາວ ອັນຫຼັງຈາກທີ່ພໍ້ເພິ່ນແລ້ວ ຊິເດີນທາງມາຫາເພິ່ນບໍ່ບັດນີ້ ຫຼືວ່າຈັ່ງໃດ? ແມ່ນໆ ລາວບໍ່ຕາຍ ເຮົາກໍຊິໄປຫາລາວຢູ່ ໄປຫາຕາຫາຫຍັງຫັ້ນລະ ໄປຫຼິ້ນນຳເພິ່ນນະ. ມາຢ້ຽມມາຢາມເພິ່ນເນາະ. ໂດຍ ແມ່ນ. ຄືມານີ້ກໍນັ່ງລົດແຕ່ກຸງເທບມານີ້ກໍມາລົງມຸກດາຫານເນາະ. ເອົາ ໝັ້ນໃຈວ່າຊິນັ່ງລົດ ຫຼືວ່າຊິນັ່ງເຄື່ອງໄປວະ? ນັ່ງລົດມັນເມື່ອຍ. ຖ້າວ່ານັ່ງເຄື່ອງມັນກໍຊິຮອດໄວຫັ້ນນະ. ນັ່ງເຄື່ອງມັນລົງໄດ້ຢູ່ໄທແນ່ນີ້ ຢູ່ນະຄອນພະນົມມີບໍ່ເດີ່ນລົງ? ມີຢູ່ເດ້ລະ ເອື້ອຍເຮົາກໍ ເອື້ອຍຮັກມີຢູ່ ເປັນຄົນນະຄອນພະນົມຄືກັນນະ. ແຕ່ຊິຖາມຂໍ້ມູນວ່າລາວໄປຂຶ້ນຍົນຢູ່ໃສ ແລ້ວໄປລົງຢູ່ໃສ? ແປ້ງທີ່ວ່າເຮັດງານຢູ່ນຳກັນ ລາວກໍເປັນຄົນຈັງຫວັດນະຄອນພະນົມຄືກັນເນາະ ລາວໄປຂຶ້ນເຄື່ອງຢູ່ອັນກຸງເທບຊີ້ຫວາ? ອັນບໍ່ມີອັນສະໜາມບິນຢູ່ນະຄອນພະນົມ ມາບ້ານເຮົາ ແລ້ວໄປຂ້າມຢູ່ພຸ້ນ ໄປນັ່ງລົດຢູ່ຫາດໃຫຍ່ກໍມີ. ບໍ່ ຄັນວ່າໂຕລົງມານະ ທາງທີ່ດີນະ ມີແຕ່ວ່ານັ່ງລົດຢູ່ໝໍຊິດ ຢູ່ໝໍຊິດແລ້ວມາລົງມຸກດາຫານ ມຸກດາຫານມາຫານະຄອນພະນົມ ມັນມີແຕ່ເທົ່າໃດ 40 ປາຍກິໂລໜຶ່ງ. ອໍ ມັນໃກ້ເດ້ທາງນີ້ນະ. ໝໍຊິດ. ນາງຢູ່ໄກເດ້. ຂ້ອຍຢູ່ ນາງ ພາກໃຕ້ພີ້ເລີຍ ຢູ່ສະເດົາ. ອໍ ຢູ່ພາກໃຕ້ພຸ້ນຕອນນີ້ນະ. ຕິດກັບຊາຍແດນມາເລເຊຍ. ຄືໄປຢູ່ໄກແທ້ນະ. ມາເຮັດວຽກເດ້ ຫາເງິນເນາະ ຍ້ອນທຸກຫັ້ນແຫຼະ. ຄິດວ່າຢູ່ໃນຕົວເມືອງກຸງເທບນີ້ ບໍ່ໄດ້ຢູ່ໃນຕົວເມືອງກຸງເທບເນາະ. ຢູ່ພາກໃຕ້ສຸດເລີຍ. ຄັນແມ່ນຈັ່ງຊັ້ນລະ ຄັນແມ່ນເຮົາໄດ້ໄປເນາະ ເຮົາຊິນັ່ງເຄື່ອງຈາກຫາດໃຫຍ່ ຊິນັ່ງລົດໄປລົງພຸ້ນ ຢູ່ວຽງຈັນແລ້ວຕີກັບມາພີ້ ມັນຈະໄກກວ່າກັນຫັ້ນນະ. ໂອເຄ ເພາະວ່າອັນນີ້ມັນຢູ່ໂຊນໆໃກ້ໆທາງບ່າວແອນນີ້ໄດ໋ນີ້ນະ. ກໍແມ່ນຊັ້ນ ເຮົາຊິເຄຍວຽກເຄຍງານໃຫ້ມັນແລ້ວ ແລ້ວຫຼັງປີໃໝ່ພຸ້ນແຫຼະ ເຮົາຈັ່ງຊິໄປ. ບໍ່ໄດ້ຮູ້ເນາະ ແບບກໍຢ້ານເຂົາເຈົ້າຕົວະຫຍັງຫັ້ນນະ. ແມ່ນໆ ຄັນແມ່ນວ່າເຮົາໄດ້ໄປ ເຮົາກໍຊິຕິດຕໍ່ຫາເຈົ້າມາ ເຈົ້າແບບເຈົ້າບໍ່ຍາກວຽກຍາກຫຍັງຫັ້ນນະ. ໂດຍ ໂດຍ. ກໍໄປແບບຊິພາໄປລ້ຽງເຂົ້າລ້ຽງຫຍັງຫັ້ນແຫຼະ. ແລ້ວກໍ ຄືຍາມນີ້ກໍ ໂອ້ ນ້ຳຢູ່ນະຄອນພະນົມນີ້ຖືວ່າບົກຫຼາຍເດ້ ຄັນແມ່ນເພິ່ນໃຫ້ລອຍຂ້າມໄປນີ້ ກໍໄດ້ຢູ່ບໍ່ຈັກ. ເອົາໄວ້ເບິ່ງຕົວຈິງກ່ອນລະຊິມີສະຕິສະຕັງບໍ່. ສົມມຸດວ່າລາວຈະກັບມາຄືນດີກັບເຈົ້າເດ້ ຖ້າເຮັດຈັ່ງໃດບາດນີ້? ບໍ່ດີແລ້ວ ເອົາແລ້ວ ອີ່ພໍ່ກໍດີ ອີ່ພໍ່ກໍດີໄດ໋ ອີ່ພໍ່ນະ ພໍ່ໃໝ່ເຮົາກໍດີ. ອໍ ມີນ້ອງຊາຍນຳກັນທັງສອງຄົນ ແລ້ວນ້ອງເຮົາກໍໄດ້ 20 ປາຍປີ 26 ປີແລ້ວ. ໄປເປັນທະຫານຢູ່ພຸ້ນ ຢູ່ໃສແມ່? ບັກແອ ອຸດົມໄຊ. ໄປເປັນທະຫານຢູ່ອຸດົມໄຊ. ໂດຍ ໂດຍ. ກໍມີແຕ່ວ່າຈັ່ງໃດກໍດີໃຈນຳທີ່ຍັງໄດ້ຂ່າວຄາວເພິ່ນຫັ້ນນະ ເຫັນບໍ່? ເຮັດອັນແພັກເຄື່ອງຊ່ອຍເຂົາເຈົ້ານະ. ພຸ້ນແຫຼະ ກໍຊິໄດ້ຄຸຍກັບເພິ່ນແລ້ວແຫຼະບາດນີ້ນະ. ໂອເຄ 5 ໂມງເນາະ ດຽວເຮົາຊິໄປວຽກ ເຮົາກໍໄດ້ 10 ໂມງລະ. ປະຫວັດສາດເນາະ 30 ປີບໍ່ເຫັນ ບໍ່ໄດ້ຍິນຂ່າວ ບໍ່ໄດ້ຍິນຂ່າວວ່າບໍ່ສົມປະກອບເຮົານະ. ເປັນຫຍັງ ລາວອົກຫັກແລ້ວນີ້ນະ. ລາວອົກຫັກ ຂ້ອຍຟັນທົງຢ່າງດຽວ ລາວອົກຫັກ ລາວຈະກັບເຂົ້າໄປບວດເນາະ. 30-40 ປີບໍ່ໄດ້ເຫັນ ບໍ່ໄດ້ຮູ້ຂ່າວກັນ ແລ້ວບັດນີ້ຮູ້ຂ່າວວ່າບໍ່ສົມປະກອບຫັ້ນນະ. ດຽວມື້ແລງເຮົາກໍຊິຮູ້ເຫດຜົນວ່າເພິ່ນເປັນຫຍັງ ເປັນຫຍັງ ເຮົາກໍຍັງສະຫຼຸບບໍ່ໄດ້. ອັນນີ້ກໍຄືຄຳວ່າເຮົາເວົ້າເລ່ນໆກັນຊື່ ໆ. ໂດຍ ໂດຍ ໂດຍ. ບາງທີເຫັນໜ້າທາງແມ່ ເຫັນໜ້າທາງລູກສາວ ພັດຊ່ວງວາບກັບມາເປັນຄົນປົກກະຕິ ຫ້ອຍ ກໍມີ ຈື່ໄດ້ຢູ່ບໍ່ລະ ຈື່ໄດ້ບໍ່ລະ? ແຕ່ບໍ່ຮູ້ວ່າລາວຊິຈື່ບໍ່ ເທົ່ານັ້ນຫັ້ນແຫຼະ. ໂດຍ. ເອົາ ຄັນຊັ້ນກໍມີແຕ່ວ່າມື້ແລງເດີ ຖ້າວ່າໄດ້ຂ່າວ ຫຼືວ່ານັດໂມງກໍປະມານ 5 ໂມງ ຫຼືວ່າ 6 ໂມງພຸ້ນແຫຼະ. ໂດຍ ໂດຍ ໂດຍ. ພໍດີວ່າແລ້ວວຽກງານ ບ່າວແອນກໍຊິອອກໄປວຽກແຫຼະ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ.